ການຖືພາແມ່ນຊ່ວງເວລາທີ່ແສນພິເສດໃນຊີວິດຂອງທ່ານ. ແນ່ນອນວ່າທ່ານຕ້ອງການໃຫ້ລູກນ້ອຍຂອງທ່ານມີສຸຂະພາບທີ່ແຂງແຮງ ແລະ ປອດໄພ. ເຊິ່ງໂຄງການເທື່ອລະກ້າວຂອງພວກເຮົາ ເປັນໂຄງການທີ່ສະໜັບສະໜູນໃຫ້ແມ່ຍິງຖືພາເຂົ້າມາຮັບການບໍລິການຝາກທ້ອງ, ພ້ອມທັງມີການກວດຫາສາມເຊື້ອພະຍາດທີ່ເປັນອັນຕະລາຍຕໍ່ລູກໃນທ້ອງ ຖ້າບໍ່ໄດ້ຮັບການປິ່ນປົວ ແລະ ການປ້ອງກັນທີ່ເໝາະສົມ, ນັ້ນກໍຄື ພະຍາດ HIV, ພະຍາດຊີຟີລິສ ແລະ ພະຍາດຕັບອັກເສບບີ. ເຊິ່ງການກວດຫາສາມເຊື້ອພະຍາດດັ່ງກ່າວແມ່ນກວດຟຣີ ໃຫ້ທັງແມ່ຍິງຖືພາ ແລະ ຜົວຂອງເຂົາເຈົ້າ. ປັດຈຸບັນນີ້, ໂຄງການເທື່ອລະກ້າວຂອງພວກເຮົາແມ່ນໄດ້ລິເລີ່ມຈັດຕັ້ງປະຕິບັດໃນສາມເມືອງຂອງແຂວງວຽງຈັນ, ນັ້ນກໍຄື ເມືອງວັງວຽງ, ເມືອງໂພນໂຮງ ແລະ ເມືອງວຽງຄຳ. ເພື່ອສຸຂະພາບທີ່ດີຂອງແມ່, ເພື່ອສຸຂະພາບທີ່ດີຂອງເດັກ ແລະ ເພື່ອປະກອບສ່ວນໃນການລຶບລ້າງການສົ່ງເຊື້ອຈາກແມ່ສູ່ລູກຂອງພະຍາດດັ່ງກ່າວມາຂ້າງເທິງ. ການກວດຫາເຊື້ອ HIV. ທ່ານອາດຈະຄິດວ່າ ຂ້ອຍບໍ່ມີຄວາມສ່ຽງດອກ, ຂ້ອຍບໍ່ຈຳເປັນຕ້ອງກວດດອກ. ແຕ່ວ່າການກວດຫາເຊື້ອ HIV ກໍຄືການປົກປ້ອງລູກຂອງທ່ານເຊັ່ນກັນ, ເພາະເຊື້ອ HIV ສາມາດຜ່ານຈາກທ່ານໄປຫາລູກຂອງທ່ານໄດ້. ແຕ່ຖ້າເຮົາຮູ້ໄວ, ໄດ້ຮັບການປິ່ນປົວທີ່ເໝາະສົມ, ລູກຂອງທ່ານກໍຈະມີໂອກາດເກີດມາໂດຍປາສະຈາກເຊື້ອ HIV ໄດ້. ການກວດຫາເຊື້ອໄວຣັສຕັບອັກເສບບີ. ຖ້າແມ່ຍິງຖືພາຖືກກວດພົບວ່າມີເຊື້ອໄວຣັສຕັບອັກເສບບີ, ທ່ານໝໍກໍຈະໄດ້ມີການແນະນຳໃຫ້ກິນຢາ ເພື່ອປ້ອງກັນການສົ່ງເຊື້ອຈາກແມ່ສູ່ລູກ ເມື່ອອາຍຸການຖືພາໄດ້ 28 ອາທິດເປັນຕົ້ນໄປ ແລະ ໃຫ້ສືບຕໍ່ກິນຢາຈົນຮອດ 1 ເດືອນຫຼັງເກີດລູກ. ແລະ ສິ່ງສຳຄັນອີກຢ່າງໜຶ່ງໃນການກິນຢາກໍຄື ຕ້ອງກິນຢາໃຫ້ຖືກຕ້ອງ ແລະ ສິ່ງສຳຄັນອີກຢ່າງໜຶ່ງໃນການກິນຢາກໍຄື ຕ້ອງກິນຢາໃຫ້ຖືກເວລາໃນທຸກໆມື້. ແລະ ນອກຈາກນີ້, ການມາຝາກທ້ອງໂດຍໄວກໍຈະຊ່ວຍປ້ອງກັນການຕິດເຊື້ອຈາກແມ່ສູ່ລູກໄດ້ເຊັ່ນດຽວກັນ. ການກວດຫາເຊື້ອຊີຟີລິສ. ພະຍາດຊີຟີລິສແມ່ນມີຄວາມອັນຕະລາຍຫຼາຍຖ້າບໍ່ໄດ້ຮັບການປິ່ນປົວ. ມັນສາມາດເຮັດໃຫ້ເກີດມີການລຸລູກໄດ້, ສາມາດເຮັດໃຫ້ເດັກເກີດກ່ອນກຳນົດ ແລະ ສາມາດສົ່ງຜົນກະທົບຕໍ່ບັນຫາສຸຂະພາບທີ່ຮ້າຍແຮງຕໍ່ເດັກໄດ້ ເຊັ່ນ ພິການຕາ, ພິການຫູ, ເພດານໂຫວ່ ແລະ ອື່ນໆ. ພຽງແຕ່ເຂົ້າມາຝາກທ້ອງໄວ ກໍສາມາດປ້ອງກັນບັນຫາທັງໝົດນີ້ໄດ້. ນອກຈາກການເຮັດວຽກຮ່ວມກັບບັນດາໂຮງໝໍແລ້ວ, ໂຄງການເທື່ອລະກ້າວຂອງພວກເຮົາຍັງໄດ້ເອົາໃຈໃສ່ເບິ່ງແຍງສຸຂະພາບຂອງແມ່ຍິງຖືພາໃນຂັ້ນຊຸມຊົນ, ພະຍາຍາມໃຫ້ກຸ່ມເປົ້າໝາຍໄດ້ເຂົ້າເຖິງການບໍລິການດ້ານສຸຂະພາບ. ພວກເຮົາເລີຍສ້າງຄວາມອາດສາມາດໃນການໂຄສະນາໃນຂັ້ນຊຸມຊົນ, ໂດຍໄດ້ມີການຝຶກອົບຮົມບົດຮຽນທີ່ກ່ຽວຂ້ອງກັບສາມພະຍາດ ໃຫ້ແກ່ອາສາສະໝັກສາທາລະນະສຸກຂັ້ນບ້ານ ຜູ້ທີ່ໃກ້ຊິດຕິດແທດກັບຊຸມຊົນຫຼາຍທີ່ສຸດ, ເພື່ອສືບຕໍ່ເຜີຍແຜ່ໃຫ້ຊຸມຊົນໄດ້ມີຄວາມຮູ້ ແລະ ມີຄວາມເຂົ້າໃຈ ເພື່ອນຳໄປສູ່ການປະຕິບັດຕົວທີ່ຖືກຕ້ອງ. ເອດມັນຄ້າຍໆກັນ ແຕ່ວ່າມັນຕ່າງກັນໜ້ອຍໜຶ່ງ ຕ່າງກັນຢູ່. ເພາະວ່າເຂັມແລກຂອງລູກຫັ້ນນະ ແມ່ນສາມາດກັນໄດ້. ນອກຈາກການໂຄສະນາຢູ່ພາຍໃນຊຸມຊົນແລ້ວ, ໂຄງການເທື່ອລະກ້າວຂອງພວກເຮົາຍັງໄດ້ເຮັດການໂຄສະນາຜ່ານສື່ອອນລາຍຕ່າງໆ ເຊັ່ນ ເຟສບຸກ, ເວັບໄຊ, ຕິກຕັອກ, ຢູທູບ, ວິທະຍຸ ແລະ ອື່ນໆ. ແລະ ນີ້ກໍຄືຄວາມມຸ່ງໝັ້ນຂອງໂຄງການເທື່ອລະກ້າວຂອງພວກເຮົາ ທີ່ຈະປະກອບສ່ວນຢ່າງຕັ້ງໜ້າໃນການຊ່ວຍໃຫ້ເດັກທີ່ເກີດໃໝ່ຫ່າງໄກ ແລະ ປອດໄພຈາກສາມເຊື້ອພະຍາດກໍຄື HIV, ຊີຟີລິສ ແລະ ພະຍາດຕັບອັກເສບບີ. ຂໍໃຫ້ທ່ານຈື່ໄວ້ວ່າ ເພື່ອໃຫ້ທ່ານ ແລະ ລູກຂອງທ່ານປອດໄພ, ການໄດ້ຮັບການກວດຫາສາມເຊື້ອພະຍາດ HIV, ຊີຟີລິສ ແລະ ພະຍາດຕັບອັກເສບບີໄວເທົ່າໃດ, ກໍຍິ່ງສາມາດປ້ອງກັນໄດ້ໄວເທົ່ານັ້ນ. ຮູ້ວ່າຖືພາຝາກທ້ອງທັນທີ, ຜົວເມຍກວດຟຣີ HIV, ຕັບອັກເສບບີ ແລະ ຊີຟີລິສ ກັບໂຄງການເທື່ອລະກ້າວ.